ດຽວນີ້ເຮົາກໍຈະມາຮຽນກ່ຽວກັບການນັບເລກເນາະ. ພາສາຫວຽດກໍຈະວ່າ học cách đếm số ແປວ່າຮຽນນັບເລກ. Cách ແປວ່າວິທີເນາະ, đếm số ແປວ່ານັບເລກ. Học cách đếm số ແປວ່າຮຽນວິທີການນັບເລກເນາະ. ມາຕໍ່ຂໍ້ທີຕໍ່ໄປເນາະ. Một ແປວ່າເລກໜຶ່ງ. Một ແປວ່າໜຶ່ງເນາະ. ຖ້າສົມມຸດເຂົາວ່າເລກໜຶ່ງ ແປວ່າ số một ແປວ່າເລກໜຶ່ງເນາະ. ແລ້ວມາທີ່ຂໍ້ຕໍ່ໄປ ເລກສອງເນາະ. Hai ແປວ່າສອງ. Hai ແປວ່າເລກສອງ. ສົມມຸດເຂົາວ່າເລກສອງ số hai ແປວ່າເລກສອງນັ້ນເອງເນາະ. ແລ້ວມາຕໍ່ທີ່ຂໍ້ຕໍ່ໄປເນາະ, ຕໍ່ທີ່ເລກສາມ. Ba ແປວ່າສາມເນາະ. Ba ແປວ່າສາມ. Số ba ແປວ່າເລກສາມນັ້ນເອງເນາະ. ມາຕໍ່ທີ່ເລກສີ່ເນາະ. Bốn ແປວ່າສີ່. Bốn ແປວ່າເລກສີ່ເນາະ. Số bốn ແປວ່າເລກສີ່ນັ້ນເອງເນາະ. ມາຕໍ່ທີ່ໜ້າຕໍ່ໄປເນາະ, ເລກຫ້າ. Năm ແປວ່າເລກຫ້າ. Năm ແປວ່າເລກຫ້າ. Số năm ແປວ່າເລກຫ້າເນາະ. ມາຕໍ່ທີ່ຂໍ້ຕໍ່ໄປເນາະ, ເລກຫົກເນາະ. Sáu ແປວ່າຫົກ. Sáu ແປວ່າຫົກ. Số sáu ແປວ່າເລກຫົກນັ້ນເອງເນາະ. ແລ້ວມາທີ່ຂໍ້ຕໍ່ໄປເນາະ, ເລກເຈັດເນາະ. Bảy ແປວ່າເຈັດ. Bảy ແປວ່າເຈັດ. Số bảy ແປວ່າເລກເຈັດນັ້ນເອງເນາະ. ແລ້ວມາເລີ່ມຂໍ້ຕໍ່ໄປເນາະ, ເລກແປດເນາະ. Tám ແປວ່າແປດ. Tám ແປວ່າແປດ. Số tám ແປວ່າເລກແປດເນາະ. ມາທີ່ຂໍ້ຕໍ່ໄປເນາະ. Chín ແປວ່າ 10. Chín ແປວ່າ 10. Số chín ແປວ່າເລກ 10 ນັ້ນເອງເນາະ. ແລ້ວມາທີ່ຂໍ້ຕໍ່ໄປເນາະ. Mười ແປວ່າເລກ 10. Mười 10 ເນາະ. Số mười ແປວ່າເລກ 10 ນັ້ນເອງເນາະ. ມາທີ່ຂໍ້ຕໍ່ໄປເນາະ. Mười một ແປວ່າ 11. Mười một ແປວ່າ 11 ເນາະ. Số mười một ແປວ່າເລກ 11 ນັ້ນເອງ. ມາທີ່ຂໍ້ຕໍ່ໄປເນາະ. Mười hai ແປວ່າເລກ 12. Mười hai ແປວ່າ 12. Số mười hai ແປວ່າເລກ 12 ເນາະ. ມາທີ່ຂໍ້ຕໍ່ໄປເນາະ, ເລກ 13 ເນາະ. Mười ba 13. Mười ba 13. Số mười ba ແປວ່າເລກ 13 ນັ້ນເອງ. ມາທີ່ຂໍ້ຕໍ່ໄປເນາະ, ເລກ 14. Mười bốn ແປວ່າ 14. Mười bốn 14 ເນາະ. Số mười bốn ແປວ່າເລກ 14 ນັ້ນເອງ. ມາຂໍ້ຕໍ່ໄປ. Mười năm ແປວ່າ 15. Mười năm 15 ແຕ່ບາງຄົນເຂົາຈະອອກສຽງວ່າ mười lăm ກໍແປວ່າ 15 ຄືກັນເນາະ. ມາຂໍ້ຕໍ່ໄປເນາະ. Mười sáu ແປວ່າ 16. Mười sáu ແປວ່າ 16. Số mười sáu ແປວ່າເລກ 16 ນັ້ນເອງ. ມາທີ່ຂໍ້ຕໍ່ໄປເນາະ, ເລກ 17. Mười bảy 17. Mười bảy 17. Số mười bảy ແປວ່າເລກ 17 ນັ້ນເອງ. ມາທີ່ຂໍ້ຕໍ່ໄປເນາະ, ເລກແປດ. Mười tám ແປວ່າ 18. Mười tám ແປວ່າ 18. Số mười tám ແປວ່າເລກ 18 ນັ້ນເອງ. ມາທີ່ຂໍ້ຕໍ່ໄປເນາະ, ເລກ 19. 19 ແປວ່າ 19. 19 19. Số 19 ແປວ່າເລກ 19. ມາທີ່ຂໍ້ຕໍ່ໄປເນາະ ເລກ 20. 20 ແປວ່າເລກ 20. 20 ເລກ 20 ເນາະ. Số 20 ແປວ່າເລກ 20 ນັ້ນເອງ. ມາຂໍ້ຕໍ່ໄປເນາະ ເລກ 30. 30 30. 30 30. Số 30 ແປວ່າເລກ 30 ເນາະ. ແລ້ວມາທີ່ເລກ 40 ເນາະ. 40 ແປວ່າ 40 ເນາະ. 40 ແປວ່າ 40. Số 40 ແປວ່າເລກ 40 ນັ້ນເອງເນາະ. ແລ້ວມາຕໍ່ທີ່ເລກ 50 ເນາະ. 50 ແປວ່າ 50. 50 ແປວ່າ 50. Số 50 ແປວ່າເລກ 50 ນັ້ນເອງ. ມາຕໍ່ທີ່ເລກ 60 ເນາະ. 60 ແປວ່າ 60. 60 ແປວ່າ 60. Số 60 ແປວ່າເລກ 60 ນັ້ນເອງເນາະ. ມາຕໍ່ທີ່ເລກ 70 ເນາະ. 70 ແປວ່າ 70. 70 ແປວ່າ 70. Số 70 ແປວ່າເລກ 70 ນັ້ນເອງ. ມາທີ່ເລກ 80 ເນາະ. 80 ແປວ່າ 80. 80 ວ່າ 80. Số 80 ແປວ່າເລກ 80 ນັ້ນເອງ. ແລ້ວມາຕໍ່ທີ່ເລກ 90 ເນາະ. 90 ແປວ່າ 90. 90 90. Số 90 ແປວ່າເລກ 90 ເນາະ. ແລ້ວມາຕໍ່ທີ່ເລກ 100 ເນາະ, ຈຳນວນ 100. 100 ແປວ່າ 100. 100 ແປວ່າ 100. Số 100 ແປວ່າ 100. ແລ້ວມາຕໍ່ທີ່ເລກ 1000 ເນາະ. 1000 1000. 1000 ແປວ່າ 1000 ນັ້ນເອງເນາະ. Nghìn ແປວ່າພັນເນາະ. ມາຕໍ່ທີ່ເລກ 100,000 ເນາະ. 100,000 ແປວ່າ 100,000. 100,000 ແປວ່າ 100,000 ນັ້ນເອງເນາະ. ແລ້ວມາຕໍ່ທີ່ເລກ 1,000,000 ເນາະ. 1,000,000 ແປວ່າ 1,000,000. 1,000,000 ແປວ່າ 1,000,000 ນັ້ນເອງເນາະ. Triệu ແປວ່າລ້ານເນາະ. ແລ້ວມາຕໍ່ທີ່ຕື້ເນາະ, ເລກເຂົານັບວ່າຕື້ເນາະ. 1 tỷ ແປວ່າ 1 ຕື້. 1 tỷ ແປວ່າ 1 ຕື້ນັ້ນເອງເນາະ. Tỷ ແປວ່າຕື້, ພາສາລາວເຮົາຈະວ່າຕື້.